ມາພີ່ນ້ອງມາ ເປີດພາບມາອີກ ວັນນີ້ກໍມືດຫູມືດຕາແດ່ຈັກໜ້ອຍເດີພີ່ນ້ອງເດີ. ເບົາລີເດີນທາງເຂົ້າມາຫານ້ອງສາຍຟ້າກ່ອນເນາະພີ່ນ້ອງເນາະ. ບໍ່ໄດ້ມາຫຼາຍມື້ຫຼາຍເວັນແລ້ວ ເປັນແນວໃດແດ່ ທາງນ້ອງເພິ່ນກໍໄດ້ຂ່າວວ່າເປັນໜີ້ເປັນສິນວ່າຊັ້ນດອກເນາະ. ໄດ້ຂ່າວວ່າເປັນໜີ້ຄ່າໄຟ ອຶກກະທຶກນຶກນອງຢູ່. ພໍດີເບົາລີເນາະ ກະວ່າສີ່ມື້ຫ້າມື້ແລ້ວບໍ່ ບໍ່ໄດ້ມາຫານ້ອງເພິ່ນນີ້. ກະມີທັງແມ່ໃຈດີ ຄົນເກົ່າຄົນເດີມຫັ້ນແຫຼະ ເພິ່ນຝາກເງິນມາໃຫ້ເບົາລີ ມາຊ່ອຍຄ່າໄຟນ້ອງສາຍຟ້າແດ່ວ່າຊັ້ນດອກເນາະພີ່ນ້ອງເນາະ. ເພິ່ນຝາກມາ 1000 ບາດ ພີ່ນ້ອງເອີຍ. ຝາກມາຊ່ອຍຊື້ຢາຊື້ກິນນຳນ້ອງເພິ່ນແດ່ຫັ້ນແຫຼະ. ອັນນ່າ ເບົາລີມື້ກ່ອນຫັ້ນໃຫ້ພໍ່ຊ່າງລາວປົດອອກຮຽບຮ້ອຍແລ້ວໄຟ ແຕ່ວ່າມັນໄຟເຮົາຕໍ່ເດືອນກ່ອນຫັ້ນແຫຼະ ເພິ່ນກໍຕ້ອງມາເກັບຕໍ່ ບໍ່ແມ່ນຊິເປັນເຄິ່ງເດືອນ ເພິ່ນມາເກັບຄືວ່າແສນປາຍໆນີ້ແຫຼະເນາະ ປະມານ 200 ບາດ. ເຫັນ FC ຄອມເມັນຫາເບົາລີຢູ່ວ່າ ເຮືອນສາຍຟ້າເປັນໜີ້ຄ່າໄຟ 120,000 ເດີວ່າຊັ້ນ. ກະ 120,000 ນີ້ກໍປະມານ 100 ກວ່າບາດ ຫາ 200 ໄປ ຕີງ່າຍໆຊະພີ່ນ້ອງເອີຍ. ປະມານນີ້ເນາະ. ມາຫານ້ອງເພິ່ນກ່ອນ ຢູ່ຄົນດຽວຊ່ຳໄດ້ ຫາຈັກເປັນແນວໃດພີ່ນ້ອງເອີຍ. ນອນແລ້ວບໍ່ຟ້າເອີຍ? ຊາຍ ຊາຍ ເປີດປະຕູໃຫ້ແດ່. ເອົາ ມາເປີດປະຕູໃຫ້ອ້າຍແດ່. ຊາຍ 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 ເປັນຈັ່ງໃດ? ທັນນອນບໍ່? ໂອ້ ເຮັດປະຕູນີ້ລະບໍ່ນີ້? ລັອກໄວ້ແລ້ວເນາະ ຫຼືເຮັດເຕະ? ໂອເຄ ລັອກແລ້ວຮຽບຮ້ອຍ. ເຂົ້າໄດ້ແຕ່ລົດຈັກເນາະ ບັດນີ້ເນາະ. ໂອເຄ ກິນເຂົ້າກິນນ້ຳແລ້ວຫາມ? ຍັງບໍ່ທັນໄດ້ນອນຕິ? ຍັງຢູ່. ໂອ້ ອັນນີ້ ເອົາໄມ້ນີ້ ມີໄດ້ບໍ່ຕົວນີ້? ໄດ້. ໂອເຄ ມາພີ້ມາ. ກິນເຂົ້າກັບຫຍັງ ໄດ້ຫຍັງກິນແລງ? ອັນທີ່ຊື້ ອັນວ່າຊື້ຂອງກິນມາໃຫ້. ຍັງຢູ່ບໍ່? ຍັງ. ໄຂ່ພະໂລ້. ໄຂ່ພະໂລ້. ໂດຍ. ຄືດີແທ້. ໄດ້ໄຂ່ພະໂລ້ໜຶ່ງ. ເຮົາວ່າຊິນອນແລ້ວເມື່ອກີ້. ກຳລັງວ່າຊິນອນບໍ່? ໂດຍ. ໂອເຄ ມາພີ້ ມາພີ້. ດຽວຫາຫຍັງນະ? ຫາ ດຽວ ເອົາເຈົ້າຂອງ ເບິ່ງ ອ້າຍຊື້ອັນນີ້ມາ. ໝາກໂມມີກິນຢູ່ບໍ່ ໝາກໂມ? ໝາກໂມມີຢູ່. ຮະ? ເຮົາກິນເວດນີ້ກະລຸງເອົາໃຫ້. ເອົາບໍ່? ບໍ່ຢາກເອົາກິນ. ບໍ່ຢາກຊ້ຳຕິ? ເອົ້າ ເພື່ອນເພິ່ນມີແຫຼະ. ແລ້ວແຕ່ຊັ້ນນະ. ໜ່ວຍໃຫຍ່ເຕີບ. ຍັງກິນບໍ່ເບິດຢູ່ຜູ້ດຽວຊ້ຳຕິ? ເຈົ້າຊິເອົາຫຍັງຊະບັດນີ້? ບໍ່ມີ. ວົນມາພີ້. ເອົາບໍ່ປາທູທອດ? ມີຕິ. ຮະ? ມີຕິປາທູ ເບິ່ງ. ປາທູທອດນີ້ ອ້າຍຊິຕົວະເຈົ້າຫຍັງນີ້? ອ້າວ ເຈົ້າມາແຕ່ໃສ? ນີ້ ປາທູ. ເອົາບໍ່ໂຕນີ້? ອາຍຸໂຕນີ້ເນາະ. ຄັກນີ້. ເອົາ ຖືເອົາ. ຂະໜົມເອົາບໍ່ ຂະໜົມ? ມີຢູ່ບໍ່ຂະໜົມ? ບໍ່ມີເລີຍ. ຮະ? ບໍ່ມີ. ບໍ່ມີເນາະ. ເອົາຂະໜົມເນາະ. ຄືມືດແທ້ວະ? ເອົາ ໂອ້ ມີໄຟຢູ່ ເອົາໄປແປະກິນ. ຢູ່ໃນຫ້ອງພຸ້ນ. ຮະ? ເປັນໄດ້ປົດໄຟແລ້ວຕາວາ. ໂດຍ. ເອົາໄປກິນອີກຖົງໜຶ່ງ. ເອົາ ຖືໄວ້. ໄປຍ່າງໄປ ຍ່າງໄປ. ປົດໄຟຮຽບຮ້ອຍແລ້ວ. ໄຟໂຊລາເຊວບໍ່ຫະ? ໂດຍ. ດຽວໆ ອາດຊິໄປເບິ່ງນຳ. ອັນໃດເກາະ? ຊື້ຕົວໝໍ້ສາກໂທລະສັບໄດ້ພຸ້ນ. ໂອ້ ໂຊລາເຊວຫັ້ນໃດ. ໂດຍ. ພິລຶກພິລືແທ້ເຮີ້ຍ ເບິ່ງດູ. ທັນສະໄໝດີເຈົ້າ. ໃຊ່ວ່າລາວຫາທາງ ເອົາວ່າມີງົບຢູ່ລາວວ່າ. ມີງົບຢູ່. ລາວວ່າຊິເອົາໄຟເຂົ້າໃຫ້. ອໍ ໂດຍ ລາວຖ້າເພິ່ນຄົນມາບອກເນາະ. ໄດ້ ລາວຍັງບໍ່ຮູ້. ມີງົບຢູ່. ເດ້ ຈະເບິ່ງໝາກໂມ. ໂອ້ ແຮງໝາກໃຫຍ່ນີ້ຕິ. ໃຜຊື້ໃຫ້ໂຕນີ້? ລຸງເອົາມາໃຫ້. ລຸງຄົນໃດ? ລຸງໜອມເດ້. ລຸງໜອມເຈົ້າ. ໃຈດີແທ້. ໂອ້ ໄຟອາທິດບໍ່ນີ້? ໂດຍ. ໄຟແສງອາທິດຍັງຄືມາຮຸ່ງຄັກຮຸ່ງແນ່ແທ້ນີ້. ອໍ ໃຫ້ກົວໄຟຟ້າພີ່ນ້ອງເອີຍ ເປັນກະດານເລີຍບໍ? ເດ້. ໂອ້ ເປີດພັດລົມກໍໄດ້. ອຸ້ຍ ຂໍໂທດລະ ສຽງດັງແດ່ຈັກໜ່ອຍພີ່ນ້ອງເອີຍ. ເທົ່າໃດນີ້ ອ້າຍມັນຊື້ມາໃຫ້ນີ້ຫາມ? ນີ້ ເຮົາເບິດ ເຮົາກໍບໍ່ຮູ້ ເບິດເປັນລ້ານ. ເບິດເປັນລ້ານ ໂອ້ ພໍຊື້ຢູ່ເປັນລ້ານກະ ຕໍ່ມາແຕ່ພຸ້ນເລີຍບໍ? ແຕ່ເທິງພຸ້ນ. ໂດຍ ພໍ່. ນີ້ສາກແວັດ ນີ້ ບໍລີຊື້ເຂົ້າມາ ອັນນີ້ກໍແຈ້ງຊ້ຳພີ່ນ້ອງເອີຍ. ທາງແມ່ເພິ່ນກໍວ່າຢາກເຫັນຢູ່ວ່າຊັ້ນ ບໍລີມາກາງຄືນກໍດີຢູ່ ຢາກເຫັນອັນເຮືອນທ້າວສາຍຟ້າວ່າໄຟຊິຮຸ່ງສ່ຳໃດ. ສຳລັບໄຟຟ້າພີ່ນ້ອງເອີຍ ນີ້ເຫັນບໍ່? ເບິ່ງ ມາເບິ່ງທາງນອກ ນີ້ສ່ອງເຂົ້າໄປນີ້ ໂອ້ ສະຫວ່າງເຈິດຈ້າແຮງ ພັດລົມກໍຫຼາຍ. ເບິ່ງ ໃສ່ອີກກັກໜຶ່ງກ່ອນ ປຸບ ບໍ່ ອັນນີ້ເປັນອີກດອກໜຶ່ງ ຢູ່ທາງນອກພີ້ ເບິ່ງ ເບິ່ງ ຖ້າບໍລີມາຢືນຢູ່ພີ້ກໍຊິປະມານນີ້ ນີ້ ໄດ້ ເດີນ້ອງ ປິດໄປຄົມບໍ່ໄດ້ເດີ. ກໍຮຸ່ງຢູ່ ແຕ່ວ່າທາງບໍລິເວນນອກໆນີ້ກໍຊິມືດໜ້ອຍໜຶ່ງ. ແມ່ ມັນຊິມືດຢູ່ພຸ້ນ. ອັນນີ້ກໍໄຟແມ່ເພິ່ນເອົາໃຫ້ຫັ້ນ ແຕ່ວ່າໄຟອ້າຍເອົາໃຫ້ຫັ້ນ ແຕ່ວ່າ ໂອ້ຍ ຄົມນີ້ແຫຼະ. ເອົາໄວ້ສາກໄວ້ນີ້ເດີ. ແຮງໄດ໋. ໂອ້ ແຮງຫັ້ນແຫຼະເວາະນີ້. ໂອ້ ໂອ້ໂຫ ຫຸນໆ ເຮັດແລ້ວບໍ່ຫ້ອງຄົວ? ຍັງ. ຮະ? ຍັງ. ຄືວ່າອ້າຍບີ້ທັກຫາອ້າຍວ່າຊິເຮັດຫ້ອງຄົວໃຫ້ເຈົ້າຫວາ? ເຮັດຢູ່ໝ່ອງໃດ? ຕົວໜ້າຫ້ອງນ້ຳ. ເຮັດແລ້ວ? ຍັງ. ມີຫຍັງແດ່ແລ້ວຫະ? ມີດິນ. ເບິ່ງຫະ ໄປເບິ່ງດູ ພາໄປເບິ່ງດູ. ອ້າຍບີ້ວ່າຊິທັກຫາບໍລີວ່າຢາກເຮັດຫ້ອງຄົວໃຫ້ສາຍຟ້າຢູ່ນີ້ວ່າຊັ້ນ. ອ້າຍຊິວ່າແນວໃດວ່າຊັ້ນດອກ. ເດ້ ຊິເຮັດຫ້ອງຄົວ. ເຮັດຫ້ອງຄົວເປັນຊົ່ວຄາວນະພີ່ນ້ອງເອີຍ ບໍ່ໄດ້ວ່າຖາວອນອີ່ຫຍັງດອກ. ເດ້ ຄືວ່າເຮັດຢູ່ນີ້ບໍ່? ໂດຍ ເຮັດ ເບິ່ງກ່ອນເດີ ສ່ວນອ້າຍກໍຍັງບໍ່ໄດ້ເວົ້ານຳນັ້ນເພິ່ນຢູ່. ເຮັດຢູ່ນີ້ເລີຍບໍ່ຫຳ? ໂດຍ ຫ້ອງນ້ຳມັນຍັງຊິບໍ່ດຳບໍ່ຫຍັງບໍ່ເນາະ? ລາວວ່າຊິເອົາຜ້າກະດາດນະອອກ. ແມ່ນຢູ່ ແຕ່ວ່າມັນຢາກໃກ້ຫ້ອງນ້ຳໂພດ. ເບິ່ງກ່ອນ. ເຮືອນເກົ່າເຈົ້າໄວ້ໃຊ້ຫຍັງ ເຮືອນເກົ່າເຈົ້ານະ? ອ້າຍບໍ່ໃຊ້ ອ້າຍບີວ່າຢ້ານມັນ ຢ້ານດັງ ຢ້ານໄຟມັນເຕັ້ນຂຶ້ນຖືກຫຍ້າລາວວ່າ. ບໍ່ຖືກດອກ ຄວາມໝາຍວ່າເອົາເຮືອນເກົ່າເຈົ້າຍົກມາພີ້ກໍໄດ້ພີ້. ໄດ້ບໍ່? ເອົາ ມັນຊິຄາຫຍັງ ກໍຫາຄົນຫັ້ນແຫຼະຍົກມາ. ອັນມັນໜັກ ເອົາເຄື່ອງລົງເບິດກໍຍັງໄດ້. ເບິ່ງຫາ ໄປເບິ່ງເຮືອນເກົ່າເຈົ້າໄປ. ອ້າຍວ່າເຮືອນເກົ່າເຈົ້າມັນກໍໂອເຄໄດ໋ ເຮັດເຮືອນຄົວຫະ ມັນ ນີ້ ຫຼືວ່າເຮົາຊິເຮັດຢູ່ຫັ້ນເລີຍກໍຍັງໄດ້ ຄັນວ່າບໍ່ຍົກມາກະ ໄປ ເຍືອງໆໄປ ຍ່າງໄປ. ເດ້ ເພິ່ນຫຼັງເລີຍ ຍ່າງໄປແຕ່ໄກ. ແຕ່ຄວາມໝາຍວ່າຢ້ານມັນໄໝ້ບໍ່? ໂດຍ ມັນກໍໄດ້ຢູ່ດອກ. ນີ້ຄວາມໝາຍຢ້ານໄໝ້ ມັນກະ ເຮົາກໍຕ້ອງດັບແດ່ຫັ້ນແຫຼະ ກໍແມ່ນຢູ່. ນີ້ເດ້ເຮົາດັງ ກໍໄດ້ຄືກັນນີ້ກໍເຫັນບໍ່ ມາເຮັດກິນອີ່ຫຍັງກຸລຸກກຸກກົວຢູ່ນີ້ກໍໄດ້ນີ້ ແຕ່ວ່າກໍແມ່ນຢູ່ ອັນຕະລາຍຢູ່ນີ້ກະ ແຕ່ວ່າກໍຕ້ອງດັບນຳຫັ້ນແຫຼະ. ເຮືອນໂຕນີ້ເຮົາກໍບໍ່ໄດ້ໃຊ້ຫຍັງຢູ່ແລ້ວເດ້ ເຮັດເຮືອນຄົວອ້າຍວ່າກໍໂອເຄຢູ່ໂຕນີ້ກະນີ້ ຫຼືອາດຊິຫາມໄປພຸ້ນເລີຍ ແຕ່ຫາມນີ້ກໍຄຸວົນໄປຈັ່ງນີ້ເນາະ. ໂດຍ ໜັກເຫຼືອ ຫາມກໍຕ້ອງໃຊ້ຫຼາຍຄົນອີກນີ້. ໄຟໂຊລາເຊວຍັງໃຊ້ໄດ້ຢູ່. ແຜ່ນນ້ອຍໆ ນີ້ ຫຼືວ່າຊິຍ່າງມາເຮັດກິນຢູ່ນີ້ກໍຍັງໄດ້ນະ ຄວາມໝາຍວ່າ ເຮົາເຮັດທຸກມື້ນີ້ນະ. ຜ້າຫຍັງນີ້ກໍເອົາອອກ ຜ້າຫຍັງອັນນີ້ ຜ້າປົກສອດຖ່ານ. ເກັບຖິ້ມອອກ. ກິນ ກຳລັງຊິນອນແລ້ວ ກຳລັງຊິປິດເຄື່ອງ. ກຳລັງຊິນອນບໍ່? ໂດຍ. ໂອເຄ ໂອເຄ ເລີຍເຈົ້າໂທຫາກໍເລີຍ ເພາະວ່າກ່ອນຊິຂຶ້ນມາກໍໂທຫານ້ອງເພິ່ນວ່າ ອ້າຍຊິຂຶ້ນມາຫາເດີວ່າຊັ້ນ. ໄປເຂົ້າໃນເຮືອນ. ນ້ຳກອກແປ້ງເລີຍ. ຮະ ໄດ້ແລ້ວບໍ່ນ້ຳກອກນະ? ເດ້ ປົກກະຕິແລ້ວເນາະ. ໄຄຢູ່ດອກຊັ້ນນະ. ໃຜມາແປງໃຫ້? ເຂົາວ່ານ້ອງຄືເກົ່າເດ້. ຮະ? ເດ້ ວັນໄຟເອົາສອກໄປນະ. ລຸງເຈົ້າບໍ່? ເຂົາວ່ານ້ອງ. ຮະ? ເຂົາວ່ານ້ອງ. ບໍ່ນົງ? ໂດຍ. ບໍ່ນົງໃສ? ລາວຢາກເຫັນເຈົ້າຢູ່ ລາວມາກາງເວັນ. ບໍ່ນົງຄົນໃດ? ເຈົ້າເຫັນລາວຄລິບໄອ້ບີນະ ມາຫາກັນຕະຫຼອດ ເຫັນກັນຕະຫຼອດ. ຄົນຢູ່ໃນບ້ານນີ້ບໍ່? ບໍ່ ລາວມາແຕ່ວ່າໃກ້ໆ ລາວມາຫາເຮົາ. ບໍ່ນົງ. ໂດຍ. ໄປຍ່າງໄປ ຍ່າງໄປເບິ່ງກອກຈັກໜ່ອຍກ່ອນຊະ. ເພິ່ນຖ່າຍຄລິບຄືກັນນີ້ບໍ່? ໂດຍ ລາວມາຫາເຮົາ. ລາວມາຫາເຮົາສີ່ເທື່ອນະ. ລາວວ່າລາວຢາກເຫັນອ້າຍໃຊ່ບໍ່? ໂດຍ. ບ່າວນົງເສຍເດ້ບາດນີ້ ເຮັດຢູທູບໃໝ່ບໍ່? ໂດຍ ເພິ່ນຫາເຮັດເດ້. ເອີ ໃສ່ໄມ້ຊີ້ເລີຍບໍ່ອັນນີ້? ໂດຍ. ເອົາ ເຈົ້າລອງໄປໂຍມເບິ່ງດູ ເບິ່ງ ອ້າຍເອົາໂຄມມາໃຫ້ອ້າຍມາ. ບໍ່ໄດ້ຖືໂຄມມາໃນລົດ. ມັນສະດວກຢູ່ບໍ່ລະ? ເອີ ແມ່ນບໍ່? ໃຊ່ ມັນຄືຄ່ອຍແທ້. ເອົາໃໝ່ ເອົາໃໝ່ເບິ່ງດູ. ນີ້ ແຕ່ເກົ່າມັນຄືແຮງແທ້ກອກເຈົ້າ. ໄອ້ບີບ ມັນເປັນນ້ຳເກຍ ໂຕວັນເປັນກໍໄດ້ມັນນະ ຢ່າມັນເປັນນ້ຳເກຍມັນ. ເປັນນ້ຳເກຍມັນ. ໂດຍ. ເຮົາວ່າສູບມືນະອອກແຮງກວ່າເກົ່າ. ເອີ ໂອ້ ບັກຈຸເດັກນ້ອຍຍັງບໍ່ທັນນອນຢູ່ເນາະ ແມວ. ຕົກໃຈເບິດ ນຶກວ່າມັນຫຍັງໂຄກໆ ໝາບໍ່? ໝາແມວຫຍອກກັນ. ໂອ້ຍ ພໍຢາກແລ່ນແລ້ວໄດ້ກິນ. ໄປ ສອງໂຕໄດ້ຢູ່. ບໍ່ໄຫວແລ້ວນີ້. ຍັງບໍ່ທັນຫຼັບ ຍັງບໍ່ທັນນອນຢູ່. ເພິ່ນແປະແຜງໄວ້ເທິງພຸ້ນບໍ່ຫາມ? ໂດຍ ພຸ້ນ. ເອີ ຫຼ້ອຍອີ່ຫຼີນີ້. ໃຜຂຶ້ນຫາ? ນີ້ ໄອ້ປາໄຊນະ. ແປະໄວ້ຊື່ບໍ່? ໂດຍ. ມັນຊິບໍ່ລົ້ມບໍ່ເນາະ? ໄອ້ປາໄຊພະຢ້ານຕົກ ອັນນັ້ນກະ ໄອ້ບີກໍຢ້ານຕົກ. ຕ້ອງຕອກໄວ້ຄັກ ໆ. ບໍ່ໄດ້ຕອກ ແປະໃສ່ແລ້ວກະສຽວແຮງກໍປະແມ່ນເລີຍ. ແລ້ວຢ້ານ ຄັນຍາມນີ້ມັນບໍ່ລົ້ມ ໃຄຢູ່ ຢ້ານຍາມຝົນມັນລົ້ມພຸ້ນແຫຼະ. ອັນຕະລາຍເດ້. ເອີ ພັດລົມກໍພິລຶກເນາະ ອັນນີ້ເນາະ. ໂອ້ ມັນມີແບບນີ້ເດ້ ທັນສະໄໝຄັກຢູ່ເດ້ນີ້ ພີ່ນ້ອງເອີຍ. ເທົ່າໃດເດ້ອັນນີ້ເນາະ? ເຈົ້າຈື່ບໍ່ລາຄາມັນຫຳ? ບໍ່ຈື່. ອັນນັ້ນ ມັນຂຶ້ນແຈ້ງເລີຍ. ມີແບັດພ້ອມອັນນີ້. ເຂົາມີອັນນີ້ກໍສ້າງບໍ່ໄດ້ເລີຍ. ເອີຍ ອຸ້ຍ ຊົມເຊີຍເດີ ຊົມເຊີຍ. ເອີ ຊົມເຊີຍ ຜູ້ໃຫຍ່ໃຈດີເພິ່ນເນາະ ຊື້ມາໃຫ້ ມີແບັດສຳລອງຕໍ່ມາເປັນ ໂອ້ ເຂົ້າທ່າ ເຂົ້າທ່າ. ແຕ່ກໍຕ້ອງໃຊ້ວິທີປະກອບເຫິງເຕີບ ເບົາຫຼີເບິ່ງຊົງນີ້ກໍໄດ້. ບໍ່ງ່າຍ. ໂຕນີ້ງ່າຍສຸດ ຕິດເພດານນີ້ງ່າຍສຸດ. ຍາກສຸດໂຕນີ້ນະ ຕິດເພດານ. ຕິດເພດານນີ້ຍາກສຸດ. ນີ້ເຮົາເປີດງ່າຍໆໂພດອັນນີ້ນະ. ເອີ ໃຊ້ໄຟອັນນີ້ກໍໄດ້ນະ ປະເດັນມັນແຈ້ງເບິດເລີຍພີ່ນ້ອງເອີຍ. ຢູ່ຫ້ອງເຮົາກໍເປີດອອກມາ. ເຂົ້າທ່າຢູ່ ໃນຫ້ອງເຈົ້າກໍມີອີກ. ມີດອກໜຶ່ງ. ເຮົາເປີດຫຼາຍກວ່ານີ້ ເອົາໃຫ້ມີດອກໜຶ່ງ ບໍ່ໄດ້ແຈ້ງເບິດເລີຍທີ. ເຂົ້າທ່າແລ້ວແບບນີ້ກໍໄດ້. ໝາກໂມກໍກິນເຂົ້າບໍ່ເບິດນີ້ນະ ຂີ້ລຶກ. ໄມ້ໃຫຍ່ ກິນບໍ່ເບິດ ໄດ້ເບິດນີ້. ບໍ່. ເອົ້າ ແມ່ນບໍ່? ໂອ້ ຄືມີສຽງຫຍັງດັງຈາດໆນະ? ນີ້ ເອີ ເປີດເບິ່ງດູບັດນີ້. ເດ້ ພັດລົມ ແຕ່ປິດກ່ອນກໍໄດ້ພັດລົມ. ເອີ ມັນເປືອງໄຟ. ເອີ ເປີດ ເຫັນວ່ານັ້ນກໍເລກ 3 ໂລດ ເຫັນວ່າກໍໄດ້. ຄືວ່າຈະເປັນໜີ້ຄ່າໄຟບໍ່ຫາມ? ຈ່າຍແລ້ວ. ຈ່າຍແລ້ວ. ໃຜຈ່າຍໃຫ້? ໄອ້ບີ. ເພິ່ນເອົາເງິນເພິ່ນຈ່າຍບໍ່ ຫຼືວ່າຜູ້ໃຫຍ່ເພິ່ນຈ່າຍໃຫ້? ເງິນລາວເອງ. ເງິນລາວເອງ. ໂດຍ ລາວເວົ້າແບບນີ້ນະ ລາວກໍເລີຍຈ່າຍໃຫ້ເຮົາ. ແລ້ວລາວກໍເລີຍໃຫ້ມັນແລ້ວ ແລ້ວເອົາໄປ. ໂຕບີຈ່າຍຕິ? ໂດຍ ຕອນນີ້ນະ ອ້າຍພັດໄຊຊິຈ່າຍ ແຕ່ອ້າຍພັດໄຊບໍ່ໄດ້ຂຶ້ນມາຫາເຮົາຫຼາຍມື້ ແລະຜູ້ໃຫຍ່ໃຈດີກໍບອກໃຫ້ອ້າຍບີຈ່າຍເລີຍ. ສູເຮັດຫຍັງຈຸເດັກນ້ອຍນີ້ ຄົນມີແຕ່ຂີ້ດິນ. ຫຍອກກັນນຶກໆນະ ໃຫ້ເບິ່ງຊົງ. ຈ່າຍແລ້ວຄ່າໄຟເນາະ? ໂດຍ ຈ່າຍແລ້ວ. ເອີ ໃຄຢູ່ຊັ້ນນະ ອ້າຍເຫັນຄືວ່າເປັນໜີ້ຄ່າໄຟຊັ້ນດອກ. ກົດເບິ່ງດູ. ເດ້ ກົດປຸ່ມນ້ອຍໆແລ້ວ. ເອີ ເກືອແລ້ວບໍ່ແມວນະຫຳ? ມີຢູ່ບໍ່ອາຫານມັນນະ? ນີ້ ນີ້ຄວາມມັນດື້ນະ. ເຮົາກິນເຂົ້ານຳ ເຮົາກິນກ່ອນ. ກິນເອົາ ກິນເອົາ ຄັນຢາກອີ່ຫຼີກະ ມາກິນເຂົ້າ. ກິນເບິ່ງ ແຊບເດ້ ໃຫ້ກິນມັນລົດ ກິນເຫັນໄປຫຍັງກະ. ໃຄຢູ່ ຄັນວ່າຈ່າຍຫຍັງຮຽບຮ້ອຍແລ້ວ. ເປີດເບິດຄືນຈົນແຈ້ງເອົາໄດ້ແມ່. ບໍ່? ໂດຍ. ເປີດເບິດຄືນຈົນແຈ້ງກໍໄດ້ບໍ່? ໂດຍ. ໂອ້ ພິລຶກພິລື. ແມ່ນແລ້ວ ມື້ມັນແດດ ມື້ມັນບໍ່ແດດນະຕິເຈົ້າ. ແບັດເຈົ້ານະຕິ ມັນຕໍ່ມາຈາກແບັດແມ່ນບໍ່? ຄັກອີ່ຫຼີນີ້ພີ່ນ້ອງເນາະ ດຽວບໍ່ໄດ້ຖາມ. ມາຍົກ ບ່າວບີ້ບໍ່ຊື້ມາ? ໂດຍ. ບໍ່ໄດ້ຖາມນ້ອງບີ້ເພິ່ນກ່ອນ ເວລາ ຄັນສົມມຸດຍົກຕົວຢ່າງ ເຮົາໄດ້ໄປຊ່ອຍເຂດອື່ນໃນຊົນນະບົດທີ່ເພິ່ນບໍ່ມີໄຟຟ້ານະ. ເດ້ ແບບນີ້ໂອເຄເລີຍນະພີ່ນ້ອງເອີຍ. ນີ້ ນີ້ ປິດນີ້ກໍໄດ້ຕິ? ແລ້ວເຈົ້າມັນກໍມາປິດນີ້. ເຂົ້າທ່າ ເຂົ້າທ່າ. ມັນຄ້າຍໆໄຟຟ້າເລີຍນະ ແຕ່ວ່າມັນກໍຕ້ອງອາໄສພະລັງງານແດດນັ້ນແຫຼະ ຕ້ອງມີແດດ. ສາກແບັດໄດ້ເບິດ. ບໍ່ແມ່ນ ມັນເຂົ້າທ່າຢູ່ ພັດລົມກໍໄດ້ ມີຫຍັງກໍໄດ້ ໃຊ້ຮອດໄດ້ເບິດນະ ພີ່ນ້ອງ ເປັນປັກຢູ່. ໂອ້ ໂອເຄແລ້ວ. ນອນຢູ່ນີ້ເຈົ້າກໍຕິ ປົກກະຕິຕິ ນອນຢູ່ນີ້ຄືເກົ່າ ແຕ່ວ່າ ອ້າວ ມີໄຟຢູ່ພີ້ອີກດອກໜຶ່ງ ດອກນ້ອຍສຸດ. ໂອເຄແລ້ວ. ພັດລົມເອົາເຂົ້າມາໃນພີ້ບໍ່ບາດນີ້? ບໍ່. ຫຼືເຈົ້າບໍ່ໄດ້ໃຊ້ພັດລົມ? ມັນປັກສຽບມັນບໍ່ເຖິງ. ນີ້ໂຕະເພິ່ນໃຊ້ຫຍັງອັນນີ້? ຂຽນໜັງສື ຂຽນໜັງສື. ເດ້ ຂຽນ ກ ໄກ່ ຮອດ ຮ ເຮືອນ. ຂຽນໄດ້ແຫຼະ. ໄດ້ຢູ່ ໄດ້ຢູ່ ແທ້ບໍ່? ແທ້. ມັນເປັນເຊບຕູ້ເພິ່ນ ມີແຕ່ເຫຼືອແຕ່ອະນາໄມຫັ້ນແຫຼະ ຄັກໆປານໃດ. ໄດ້ ຄືເກົ່າ. ມື້ອື່ນເຊົ້າຈັ່ງຖູ ປັດກວາດເຊັດຖູມັນ ຖູຄັກໆເລີຍມື້ອື່ນເຊົ້າ. ແມ່ນບໍ່? ແມ່ນ. ເອົາຄັກໆເດ້ ຖູໂລດ. ຈັກເຈົ້າຫາຍໄປໃສຊ້ຳ. ພີ້ມານັ່ງຄຸຍນຳມາຢູ່ພີ້ມາ. ມາແຕ່ມື້ນະພຸ້ນລະເຈົ້າກະ. ມານັ່ງລົງ ນັ່ງລົງ. ຕອນນີ້ຫາກິນນ້ຳນີ້ນະ ນ້ຳແຂງ. ອາດຊິປັ້ນເຂົ້າສັກເລັກສັກນ້ອຍ ມັນຫິວແຮງ ແລ້ວກໍຊິເມືອລະ. ແມ່ນ. ບໍ່ໄດ້ມາຫາເຈົ້າສາມສີ່ຫ້າມື້ແຫຼະ. ມາເດີພີ່ນ້ອງ ສະບາຍດີເດີພີ່ນ້ອງເດີ. ມັນໄປໃສກໍບໍ່ໄດ້ມາມື້ໜຶ່ງ. ລາວບໍ່ໄດ້ມາບໍ່ມື້ນີ້? ມາ. ເອົາໄປມາກ່ອນ. ເຂົ້າຢາກຢູ່. ນີ້ສົ້ມຜັກອັນນີ້. ກິນເລີຍ. ເຈົ້າຊິກິນນຳອ້າຍບໍ່ລະ? ກິນ. ຮະ? ກິນ. ເຂົ້າມັນກໍຍັງໄວ້ເລີຍ. ເຮົາໂຫດເຈົ້າຊິມາຮັກເລີຍ. ມີຢູ່ບໍ່ເງິນໃຊ້? ມີ 20,000 ກີບ. ມີ 20,000. ເງິນກໍເອົາໄປໃຊ້ເອົາໃຫ້ ເຮົາກໍເລີຍເກັບໄວ້. ເກັບໄວ້ເທື່ອລະໜ້ອຍ ເອົາໄວ້ຊື້ເປັບຊີກິນ. ເອົາຊື້ເປັບຊີກິນ. ເອົາໄວ້ ຢາກເງິນໃນເບິດ ຈະຢາກກິນນ້ຳ. ຕົວຢ່າດື້ນະແມວ. ເຈົ້າຄືບໍ່ເອົາເບິດໂລດ? ອ່າ ມັນລວກໄດ໋ ມັນຢູ່ດີໆໄດ໋. ມັນຈະເຈັບ. ຂີ້ດື້ອີ່ຫຼີ. ເຈົ້າແຊ່ອາຫານມັນຍັງບໍ່ຫຳ? ຍັງບໍ່ໄດ້ຫຼາຍ. ໄປເກືອມັນໄປ. ມັນຄືຂີ້ດື້ແທ້ກັບອ້າຍ. ອ້າຍມາຍາມໃດກໍຂີ້ດື້ ຂີ້ດື້. ດຽວໃຫ້ເຈົ້າຂອງເຈົ້າເກືອ. ແລ້ວມັນມັກຢອກເຈົ້າ ບໍ່ຈັກເຮົາເບິ່ງນີ້. ຈັ່ງວ່າຄົນອື່ນມາກໍແບບນີ້ຢູ່ບໍ່? ໂດຍ ເຂົາແອບໃສ່ມາໃຫ້ກະເຕັກ. ແຮງມັກວິດເນາະ. ມາເດີພີ່ນ້ອງເດີ. ເກືອຢູ່ນອກມັນຂິວ. ເກືອຢູ່ນອກພຸ້ນແຫຼະ. ເກືອຢູ່ນອກເດ້ ມັນຂິວນີ້ ມັນສີຂາວ. ຂາວແທ້ ໆ. ມັນຂາວແຕ່ອາຫານອັນນີ້ ມັນບໍ່ໄດ້ຫອມເດ້. ມັນກໍແພງມື້ໄປ. ເຮົາບໍ່ໄດ້ຈັບມັນ. ບໍ່ໄດ້ຈັບບໍ່? ໂອເຄ. ເຮົາຈິງໜ້ອຍໜຶ່ງນະ. ດີ ເຮົາບໍ່ໄດ້ຈັບ ໃສ່ເລີຍ. ໂອເຄ ຄື ມັນບໍ່ໃຫ້ຈັບເລີຍໂຕນີ້ ມັນເປັນ ກິນບໍ່ປາ? ກິນ ຫຼືເອົາໄວ້ກິນມື້ອື່ນກໍແລ້ວແຕ່. ຈອມໂຕນີ້. ຫື? ຫໍ່ສົມ ກິນຫໍ່ສົມກໍໄດ້ ກໍໄດ້. ຄືໃຫຍ່ຫວາ? ໃຫຍ່ຈະຫໍ່ຍັງໄດ້ ແກະເບິ່ງ. ກິນເຂົ້ານຳນ້ອງຊາຍກ່ອນພີ່ນ້ອງ ຈັກໜ້ອຍກໍຊິເມືອປະ. ຈັກເຈົ້າຫາຍໄປໃສ ບໍ່ເຫັນເຈົ້າແຕ່ດົນ. ຮະ? ເຫັນແຕ່ໃນຄລິບ. ເຫັນອ້າຍນະ? ເຈົ້າກໍເບິ່ງອ້າຍຢູ່ບໍ່? ເບິ່ງ. ເຈົ້າກໍເປັນ FC ອ້າຍຢູ່ບໍ່? ເຫັນໃນເຟສໃດ. ຮະ? ເຫັນໃນເຟສໃດ. ເຫັນໃນເຟສບຸກບໍ່? ໂດຍ. ໂອ້ ເນາະ ເຈົ້າເອົາລົງຕະຫຼອດ. ໂອເຄ ແກະເບິ່ງດູຫຳ ເປັນຈັ່ງໃດ? ເຮົາເລີ່ມຕົ້ນກ່ອນບໍ່? ບໍ່ຕ້ອງ ກໍມີແຕ່ຂີ້ດິນ. ໂອເຄ. ໄມ່ ວ້າ ມັນຄືຫຼາຍຊັ້ນແທ້ຫວາ? ຫື? ໝາກເຫຼັກ ເຫັນຢູ່ບໍ່ ຫໍ່ສົ້ມອັນນີ້ ຫໍ່ສົ້ມໄດ໋ ຫໍ່ຫຍັງ ເອົາ ກິນເຂົ້າ. ໂອ້ໂຫ 15,000 ພຸ້ນໄດ໋ຫະ. ຮ້ອຍກະດາດເດ້ຊິ ແຕ່ຂອງອ້າຍນີ້ຊິຫໍ່ກ່ອນນີ້ ເບິ່ງຊົງ ເຮັດ ສ່ຳກັນ ໄວ້ອີກຊັ້ນໜຶ່ງ ເດ້ ແມ່ນລະ ຄືຂອງເຮົາເມື່ອກີ້ ເຮັດ ຮອດຫ້ານ້ຳຍັງຢູ່ ເອີ ສ່ຳກັນເລີຍ ອາລີ ກິນ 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 ເຮົາຈະເອົາໄປຖິ້ມໃບຕອງເບິດ ພໍດີເບິດສອງຕົ້ນ. ກິນນະ ເອົາປາທູເຈົ້າໄວ້ກິນສາມໂຕ. ກິນເຂົ້າເປັນໝູ່ສາຍຟ້າກ່ອນ ຈັກຄືນຈັກໃດ ຈັ່ງວ່າກັນ. ນີ້ ຫໍ່ສົ້ມ ຫຼືວ່າແໜມ. ເຮີ້ຍ ມັນຄືສົ້ມແຮງແທ້ວະ. ຫື ມັນຫຼາຍມື້ລະ ຕົ້ມຜັກກໍສົ້ມແຮງຄືກັນ. ເຈົ້າດື້ແລ້ວ ກິນ ກິນບໍ່ເບິດນຳບໍ່? ໃຫ້ບັກດຳ ຕຸ້ຍເນາະ ແມວເຈົ້າກໍເນາະ. ບ່າວບີ້ເອົາເງິນເພິ່ນເອງຈ່າຍໃຊ່ບໍ່ ຫຼືວ່າແນວໃດຫຳ? ເງິນລາວເອງເດ້. ດຽວອ້າຍຖາມ ເຫັນລາວກໍຊິພໍ້ລາວຊິຖາມລາວ 120,000 ບໍ່ຄ່າໄຟອະ? ບໍ່ ເຮົາກໍລືມ. ເອົ້າ ຢູ່ໃສບິນຄ່າໄຟ? ຖາມແມ່ວີ ແມ່ວີລາວຖ່າຍຄລິບໄວ້ຢູ່. ເອົາບິນເອົາເມືອນຳບໍ່? ບິນມັນເຫ່ຍແຫຼະ. ເອົ້າ ບິນຈາກແມ່ວີເກັບໄວ້ບໍ່ຈັກ. ບໍ່ເປັນຫຍັງ ເພາະວ່າຂ້ອຍເຫັນລາວແລ້ວ ອ້າຍຊິຖາມລາວ ອ້າຍຊິເອົາເງິນໃຫ້ລາວ. ວ່າມີແມ່ໃຈດີເພິ່ນຝາກມາຈ່າຍຄ່າໄຟໃຫ້ເຈົ້າເດ້ ແຕ່ວ່າລາວຈ່າຍແລ້ວຊິເອົາເງິນຄືນໃຫ້ລາວ ນັ້ນກໍນ້ຳໃຈລາວ ແຕ່ກໍບໍ່ເປັນຫຍັງ. ອ້າຍໄດ້ຍິນຄືວ່າ 120,000 ບໍ່? ມີ FC ເພິ່ນສົ່ງບອກຄືວ່າ 120,000 ນີ້ແຫຼະ. ມັນ 200 ບາດ. ມື້ວານຊິໄປຫາ ມື້ເຊົ້າຊິ ຕອນແລງ ມື້ຊິໄປຫາຂອງກິນຕົວະ. ກິນຢູ່ໃສ? ບ່ອນນົງ. ກໍບ່ອນນົງ. ໂດຍ ບ່ອນນົງເຖາະ. ມື້ອື່ນເຖາະ ລາວວ່າລາວຊິມາແຕ່ເຊົ້າ. ເພິ່ນຢູ່ບ້ານໃດ? ເຮົາຢູ່ໄກເຕີບ ເຮົາກໍລືມ. ເພິ່ນມາທາງໃດ? ພີ້ ທາງພີ້ ທາງພີ້. ລາວຂີ່ລົດຈັກມາ. ບ່ອນນົງ. ເຮົາມີຢູ່ເຟສລາວ. ເພິ່ນຮູ້ຈັກອ້າຍແມ່ນບໍ່? ຮູ້ຈັກ ລາວເບິ່ງຄລິບເຈົ້າ ລາວຢາກມາແຕ່ປີກາຍພຸ້ນແຫຼະ ລາວບໍ່ມີລົດ ລາວບອກນະ. ບ່າວນົງ. ຮູບເຟສ ຮູບເຟສລາວວ່າຊິມີ ຮູບເຟສລາວ ຮູບເຟສລາວຊິມີທະເລທາງຫຼັງ. ບໍ່? ບ່າວນົງ Channel ບໍ່ ຫຼືວ່າແນວໃດ? ເພິ່ນບ່າວນົງຢູ່ລາວໃຕ້ບໍ່? ບ່າວນົງລາວ. ອັນນີ້ບໍ່? ໂດຍ ດຽວ ຖ່າຍແຕ່ຄລິບເອງເນາະ. ເພິ່ນມາຈັກຄົນນີ້? ມາສອງ ກັບບ່າວບ່າ. ໂອ້ ໂອເຄ ໂອເຄ ບ່າວນົງ ບ່າວນົງ ເປັນແຕ່ບ່າວນົງຢູ່ລາວໃຕ້ ບ່າວນົງ ແຕ່ວ່າອັນນີ້ບ່າວນົງບໍ? ແຊບ ແຊບ. ເຮົາຂໍຢ່າງກິນຫອມສົມມືດອກ. ຮະ? ຫອມສົມ ມາເດີ ໝອມໆເດີ. ຄັບ. ອີ່ມໄວແທ້. ເອົາລະ. ແຕ່ເມື່ອເຮົາກໍນອນແລ້ວ ຈະເມືອອີກ. ເມືອໄປແຕ່ລະ. ລຸກມາ ມາ ພີ່ນ້ອງມາ ລົມເຢັນຈ້ອຍໆ. ໂອເຄ ອີ່ມໜຳສຳລານ. ລົບໄປ ບຸນມີ ໜຶ່ງ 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 ບຸນມີ ນາງບຸນມີ ບັກບຸນມີບໍ່? ຊື່ຜູ້ຊາຍເນາະ ຕົວຜູ້. ກິນຂະໜົມ ມາຊື້ມາແຕ່ເຮືອນຮ້ານບ່າວຊຽງ. ແມ່ເພິ່ນຝາກເງິນມາໃຫ້ເຈົ້າ 1000 ເດີຫຳເດີ. ເພິ່ນຝາກມາ 1000 ບາດ ແມ່ໃຈດີທີ່ເຄີຍຊ່ອຍປະຈຳຫັ້ນແຫຼະ. ຄົນຊ່ອຍແລກໆ ເພິ່ນກໍຊ່ອຍມາເລື້ອຍໆ ເລື້ອຍໆ ທ້າວສາຍຟ້າເພິ່ນກໍເອັນດູ ຜູ້ທີ່ຊື້ຖ່ານຊື້ຫຍັງມາໃຫ້ເຈົ້າຫັ້ນແຫຼະ. ອ້າຍຊື້ມາແຕ່ຮອບກ່ອນໆນະ. ເພິ່ນຝາກມາ 1000 ຝາກມາຊ່ອຍສາຍຟ້າ ວ່າໃຫ້ຊ່ອຍຄ່າໄຟແຫຼະ ຊ່ອຍຫຍັງກໍໄດ້ນະເນາະ. ແລ້ວອ້າຍຊິແບ່ງໄວ້ໃຫ້ເຈົ້າ ອ້າຍຊິບໍ່ໄດ້ໃຫ້ເບິດດອກ. ຍັງບໍ່ໄດ້ແຕກມາເງິນກໍໄດ້ ອ້າຍຊິເອົາເງິນໂຕນີ້ໃຫ້ກ່ອນກໍໄດ້. ເອົາ ເຈົ້າກິນໃຫ້ເບິດກ່ອນ. ໄປກິນນ້ຳກ່ອນ ມັນແຂງ. ກິນນ້ຳກ່ອນ. ກິນ ເອົາ ຫາກິນນ້ຳກ່ອນໄປ. ໄປຫາຈັບນ້ຳ ເຂົ້າໄວ້. ກິນກ່ອນບໍ່ ຫຼືວ່າແນວໃດ? ແລ້ວ ແລ້ວ. ແລ້ວ ແລ້ວ ຈັບເງິນ. ຈັບແລ້ວ ນົບມືຂອບໃຈແມ່ເພິ່ນ ແມ່ໃຈດີຢູ່ຝັ່ງໄທ. ເພິ່ນບໍ່ໄດ້ອອກສຽງ. ບໍ່ ບອກຊື່. ລອງເວົ້າເບິ່ງ. ຂອບຄຸນເດີ ແມ່ໃຈດີທາງຝັ່ງໄທ. ໂດຍ. ແມ່ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດ ໃຫ້ແມ່ໄດ້ສິ່ງນັ້ນ ຢ່າເຈັບຢ່າຈົນ ລ່ຳໆລວຍໆ ຂຶ້ນເໜືອລົງໃຕ້ ເຫັນໂດນໜ້າຄົນແດ່ ສາທຸ ສາທຸເດີ. ເອົາມາ ດຽວອ້າຍຊິແບ່ງໃຫ້ ເຈົ້າຢາກໄດ້ເທົ່າໃດນຳ ອ້າຍຊິແບ່ງໃຫ້. ເຈົ້າເທົ່າໃດ? ບໍ່ໄດ້ມີແນວຈຳເປັນຊື້ບໍ່? ມີແຕ່ເຕີມບັດ. ມີແຕ່ເຕີມບັດຊື່ໆ. ໂດຍ. ຈະໄປເອົາຊື້ຢູ່ໃສເຕີມບັດ? ເຕີມບັດມີແຕ່ໃຫ້ເຂົາໃຫ້ພີ່. ຍັງຢູ່ບໍ່ເຕີມບັດກະດຽວນີ້? ຍັງ 10 ພັນ. ບັດຍັງມື້ອື່ນເບິດ. ມື້ອື່ນກະເບິດ. ແລ້ວກະເຕີມນຳລາວອີກ. ໃຫ້ 100,000 ເດີຊະເດີ ປະຢັດໃຊ້ເດີ ເດີ. ແລ້ວອ້າຍກະຊິໄວ້ແບ່ງໄປໄວ້ໃຊ້ຄ່າຟືນຄ່າໄຟອີກ. ເປັນຫຍັງ 1000 ອ້າຍກະຊິເກັບໄວ້ນີ້ແຫຼະ ດຽວມັນຕ້ອງແຕກມາກ່ອນນະ. ປະຢັດໃຊ້ 100,000 ນີ້ກະປະມານ 150 ບາດ ຕີໄວ້ ປະມານເງິນບາດກະປະມານນີ້ ພີ່ນ້ອງເອີຍເນາະ. ກະນີ້ແຫຼະ ຊີວິດນ້ອງເພິ່ນກະຫຼັງຈາກບ້ານເສັດກະຢູ່ໄປເຝົ້າເຮືອນ ອ້າຍກະຢູ່ນຳພໍ່ຊ່າງ ອ້າຍເພິ່ນບຸນທະວີກະມາແຕ່ພຸ້ນແຫຼະ ບໍລີກະອອກມາແຕ່ນ້ອງນ້ອຍພຸ້ນແຫຼະ. ເອົານະ ຢູ່ນຳກັນຫັ້ນ. ມື້ນີ້ກະຢູ່ເຝົ້າເຮືອນ ອະນາໄມເດີຫຳເດີ ທີ່ສຳຄັນເດີ. ປັດກວາດເຊັດຖູ ໂອ້ ອະນາໄມມັນຫັ້ນນີ້ຫັ້ນແຫຼະ ມົດແມງຢູ່ກະທຶກ. ມື້ອື່ນເຊົ້າມາເຈີເອົາໂລດ ມົດມື້ອື່ນເຊົ້າ. ກວາດເອົາ ບໍ່ຕ້ອງຂ້າມັນ ກວາດມັນອອກ. ຄັນເຮົາອະນາໄມມັນດີ ມັນບໍ່ມາໃກ້ເຮົາດອກມົດນະ. ມັນມານຳອາຫານເຮົານີ້ແຫຼະ. ໄປ ຢູ່ດີມີແຮງເດີ ອ້າຍກັບປ້າເດີ. ລັອກເຮືອນນອນຊະ ຢ້ານມັນເດິກ. ບໍລີກະຊິກັບບ້ານກ່ອນ ລູກສາວກະບໍ່ສະບາຍຢູ່. ແນວໃດກະຈັ່ງວ່າກັນ. ສະບາຍດີ ຢູ່ດີມີແຮງພີ່ນ້ອງເດີ. ມາຢ້ຽມນ້ອງຊາຍມື້ນີ້ກະໄດ້. ເຈີກັນ ເຈີກັນ ມື້ອື່ນເຊົ້າ. ບໍລີຂໍໂຕເດີນທາງກ່ອນ ບັດນີ້ພີ່ນ້ອງ. ມາຢ້ຽມນ້ອງເພິ່ນ ເອົາແນວຢາກແນວກິນມາໃຫ້ເພິ່ນ ແລ້ວກະມີແມ່ໃຈດີເພິ່ນຝາກເງິນມາໃຫ້ນ້ອງເພິ່ນ ມາຊ່ອຍຄ່າໄຟວ່າຊັ້ນ. ເອົາ ບ່າວລີເອງກໍຕ້ອງຂໍຂອບອົກຂອບໃຈຫຼາຍໆ ທາງແມ່ໃຈດີຢູ່ທາງຝັ່ງໄທ ແມ່ເພິ່ນບໍ່ໃຫ້ອອກຊື່ອອກສຽງດອກເນາະ ໃຫ້ແມ່ເພິ່ນຢູ່ດີມີແຮງ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດກໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາ ລ່ຳລວຍຢູ່ດີມີແຮງ ຢ່າເຈັບຢ່າຈົນ ຢ່າຂັດຢ່າສົນ ເດີນທາງໄປທາງໃດມາທາງໃດກໍໃຫ້ຕະຫຼອດປອດໄພເດີແມ່ເດີ ລ່ຳລວຍເນາະ ຢູ່ດີມີແຮງ ສາທຸ. ໄປກ່ອນ ເຈີກັນຄລິບໜ້າພີ່ນ້ອງເອີຍ ສຳລັບຄລິບນີ້ສະບາຍດີ.